ນີ້ແມ່ນໄປຕັ້ງເຕັນເນາະ ນອນປ່າເຂດພາກເໜືອ ກໍຝົນຕົກຕະຫຼອດ 4-5 ມື້ເລີຍ ຕັ້ງແຕ່ມື້ມາ. ແຕ່ວ່າມັນກະຄຸ້ມຄ່າທີ່ໄດ້ມາເນາະ ເພາະວ່າມັນບໍ່ເຄີຍເຫັນປ່າທຳມະຊາດທີ່ວ່າມັນແບບອຸດົມສົມບູນ ປ່າ ແລ້ວກະມີສັດປ່າຫຼວງຫຼາຍ. ປ່າທີ່ພວກເຮົາໄດ້ຍ່າງເລາະເຫັນນະ ມັນຈະເປັນປ່າທີ່ວ່າມີແໜ ມີລາ ມີຫຍັງຂຶ້ນຕາມຕົ້ນໄມ້ເນາະ ມັນເປັນປ່າເກົ່າແກ່ທີ່ວ່າບໍ່ຖືກໄຟໄໝ້ ທີ່ວ່າບໍ່ເຄີຍຖືກຄົນມາຮຸກຮານວ່າຊັ້ນຊະເນາະ. ຖືວ່າໂອເຄ ຖືວ່າພໍໃຈກັບທຣິບນີ້ວ່າຊັ້ນຊະ. ນີ້ອ້າຍນ້ອງເນາະ ໄປນຳກັນສີ່ຄົນ.